ຄຳຖາມ, ຈົ່ງຍົກຕົວຢ່າງຊະນິດຂອງຄຳ ແລະ ປະເພດຂອງຄຳ ຕາມຄຳສັງລຸ່ມນີ້ ຄື ຄຳລາວເດີມທີ່ມີສອງພະຍາງ ແລະ ຄຳເຄົ້າທີ່ມາຈາກພາສາອື່ນສາມພະຍາງຂຶ້ນໄປ ແລະ ຄຳປະສົມ ຊະນິດລະສອງຄຳ. ເຮົາຊິແກ້ໄດ້ແນວໃດນັ້ນ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີເນາະນັກຮຽນໝົດທຸກຄົນ, ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງ ຊັ້ນ ມ.4 ເຊິ່ງຕອນນີ້ເຮົາກໍເດີນທາງກັນມາຮອດໃນ EP ທີ 30 ແລ້ວ. ສຳລັບຜູ້ໃດທີ່ເຂົ້າມາຟັງ, ເຂົ້າມາຊົມ, ເຂົ້າມາເບິ່ງຄລິບນີ້ ກໍຢ່າລືມກົດໄລ ແລະ ກົດແຊຄລິບນີ້ໃຫ້ແດ່ ແລະ ສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານນຳເດີ້. ແລະ ສຳລັບຜູ້ໃດທີ່ສົນໃຈບົດຮຽນກ່ຽວກັບວິຊາພາສາລາວວັນນະຄະດີ ແມ່ນສາມາດທັກມາໄດ້ທີ່ເບີ 02078716175. ບັດນີ້ເຮົາມາເຂົ້າສູ່ໃນການແກ້ບົດຝຶກຫັດຂອງເຮົາເລີຍເນາະ. ໂຕນີ້ເນາະ ເພິ່ນບອກວ່າໃຫ້ເຮົາບອກກ່ຽວກັບຊະນິດຂອງຄຳ ແລະ ປະເພດຂອງຄຳ. ກ່ອນອື່ນເນາະ ເຮົາຕ້ອງຮູ້ວ່າ ຊະນິດຂອງຄຳໃນພາສາລາວແມ່ນມີຢູ່ສີ່ຊະນິດ ຄື ອັນທີໜຶ່ງແມ່ນຄຳເຄົ້າ, ອັນທີສອງແມ່ນຄຳປະສົມ, ອັນທີສາມແມ່ນຄຳສະໝາດ ແລະ ອັນທີສີ່ແມ່ນຄຳສົນທິ. ແລ້ວໃນຄຳຖາມເນາະ ເພິ່ນບອກວ່າໃຫ້ເຮົາຍົກຕົວຢ່າງຄຳເຄົ້າລາວເດີມທີ່ມີສອງພະຍາງ. ກ່ອນອື່ນເຮົາມາທຳຄວາມເຂົ້າໃຈກ່ຽວກັບຄຳເຄົ້າລາວເດີມ. ສຳລັບຄຳເຄົ້າລາວເດີມກໍເປັນຄຳເຄົ້າທີ່ວ່າ ເປັນຄຳຂອງລາວເຮົາແທ້ໆຫັ້ນນະ ທີ່ມັນມີມາຕັ້ງແຕ່ກ່ອນ ຕັ້ງແຕ່ສະໄໝປະຖົມບູຮານ. ເຊິ່ງໂຕນີ້ເພິ່ນໃຫ້ເຮົາຍົກຕົວຢ່າງສອງພະຍາງເນາະ ແລ້ວກໍໜຶ່ງພະຍາງ. ຕົວຢ່າງຄຳວ່າຕັກແຕນເນາະ, ຕັກແຕນມັນມີຢູ່ສອງພະຍາງ. ຄຳວ່າກະປູກໍມີສອງພະຍາງ. ຄຳວ່າໂຕະຕັ່ງກໍຄືມີໜຶ່ງພະຍາງ. ອັນນັ້ນແມ່ນຄຳເຄົ້າລາວເດີມ. ບັດນີ້ອັນທີສອງເພິ່ນບອກວ່າ ໃຫ້ເຮົາຍົກຕົວຢ່າງຄຳເຄົ້າທີ່ມາຈາກພາສາອື່ນເນາະ, ຄືຄຳເຄົ້າລາວມັນແບ່ງອອກເປັນຢູ່ສອງຊະນິດເນາະ, ອັນທີໜຶ່ງແມ່ນຄຳເຄົ້າລາວເດີມ ແລະ ອັນທີສອງແມ່ນຄຳເຄົ້າທີ່ວ່າມາຈາກພາສາອື່ນ. ເຮົາສັງເກດໄດ້ຢູ່ແລ້ວເນາະວ່າ ຄຳເຄົ້າທີ່ວ່າມັນມາຈາກພາສາອື່ນ ຫຼືວ່າເອີ້ນຢ່າງໜຶ່ງເປັນຄຳທີ່ວ່າເຮົາຢືມມາຈາກພາສາອື່ນຫັ້ນນະ, ສ່ວນຫຼາຍແມ່ນມັນຈະມີຫຼາຍພະຍາງຢູ່ແລ້ວເນາະ. ເຊິ່ງລາວເຮົາແມ່ນສ່ວນຫຼາຍຈະຮັບຄຳມາຈາກ ມີພາສາຈີນເນາະ, ພາສາຫວຽດນາມ, ພາສາຂະແມ ມອນຂະແມ, ພາສາໄທ, ພາສາລາແຕັງ, ພາສາຝຣັ່ງ ແລະ ພາສາອັງກິດເນາະ, ເຊິ່ງຢູ່ປະມານຢູ່ເກົ້າພາສາ. ໃນການຢືມຄຳນັ້ນແມ່ນເຮົາຢືມຄຳຂອງເຂົາມາໃຊ້ຫັ້ນນະ ເພື່ອວ່າໃຫ້ຄຳຂອງລາວເຮົາມັນອຸດົມສົມບູນ. ບັດນີ້ເຮົາມາເບິ່ງຍົກຕົວຢ່າງພາສາອື່ນເນາະ, ຕົວຢ່າງຄຳວ່າ ສີວິໄລເນາະ, ສີວິໄລມີຢູ່ສາມພະຍາງ, ຄອມພິວເຕີ ສະໂມສອນເນາະ, ໂຕນີ້ແມ່ນຄຳເຄົ້າທີ່ມາຈາກພາສາອັງກິດ ແລະ ພາສາຝຣັ່ງເນາະ, ເຊິ່ງວ່າມີຢູ່ສາມພະຍາງເນາະ. ບັດນີ້ຕໍ່ໄປເນາະ ເພິ່ນບອກວ່າໃຫ້ເຮົາຍົກຕົວຢ່າງຄຳປະສົມຊະນິດລະສອງຄຳເນາະ. ສຳລັບຄຳປະສົມແມ່ນການໂຮມຄຳຕັ້ງແຕ່ສອງຄຳຂຶ້ນໄປ ເພື່ອສ້າງໃຫ້ເປັນຄຳໃໝ່ເນາະ, ເຊິ່ງວ່າຄຳປະສົມມັນມີຢູ່ສີ່ຊະນິດ ຄື ທີໜຶ່ງແມ່ນເອົາຄຳເຄົ້າກັບຄຳເຄົ້າປະສົມກັນ, ອັນທີສອງແມ່ນເອົາຄຳປະສົມກັບຄຳເຄົ້າມາປະສົມກັນ, ອັນທີສາມແມ່ນເອົາຄຳປະສົມກັບຄຳເຄົ້າມາປະສົມກັນ ແລະ ສຸດທ້າຍແມ່ນຄຳປະສົມມາປະສົມກັບຄຳປະສົມນັ້ນເອງເນາະ. ເຮົາຍົກຕົວຢ່າງຊະນິດທຳອິດກໍຄື ເອົາຄຳເຄົ້າມາປະສົມກັນ. ຕົວຢ່າງຄຳວ່າ ເດີ່ນບານ ບານເດີ ກໍຄືຄຳວ່າເດີ່ນບວກຄຳວ່າບານ ກໍຄືເປັນຄຳເຄົ້າປະສົມກັບຄຳເຄົ້າ. ອັນທີສອງຄຳວ່າເຮືອນຄົວເນາະ, ເຮືອນຄຳໜຶ່ງ ຄົວຄຳໜຶ່ງ, ອັນນີ້ເປັນສອງຄຳ, ອັນນີ້ເປັນຄຳເຄົ້າປະສົມກັນ. ບັດນີ້ຕົວຢ່າງຕໍ່ໄປແມ່ນ ຄຳປະສົມມາປະສົມກັບຄຳເຄົ້າ. ຕົວຢ່າງຄຳວ່າໂຮງງານມາປະສົມກັບເກີບ, ເຮົາກໍຈະໄດ້ໂຮງງານເກີບ. ຄຳວ່າລົດຈັກປະສົມກັບຄຳວ່າຈີນ ຈະໄດ້ເປັນລົດຈັກຈີນເນາະ. ຕໍ່ໄປແມ່ນຄຳວ່າໂຕະນັກຮຽນ, ໂຕະນັກຮຽນແມ່ນໄດ້ມາຈາກຄຳວ່າໂຕະບວກນັກຮຽນ. ຕໍ່ໄປຄຳວ່າເກີບສົ້ນສູງ ກໍຄືໃນຄຳວ່າເກີບບວກຄຳວ່າສົ້ນສູງນັ້ນເອງ. ຄຳຕໍ່ໄປກໍຄືຫ້ອງການຄູອາຈານ ແມ່ນໄດ້ມາຈາກຄຳວ່າຫ້ອງການບວກໃຫ້ຄູອາຈານ ແລະ ຄຳວ່າຂອງຂວັນວັນຄູເນາະ ກໍຄືຂອງຂວັນບວກກັບວັນຄູ ອັນນັ້ນເປັນຄຳປະສົມນັ້ນເອງເນາະ. ແລະ ນັ້ນກໍເປັນການແກ້ບົດຝຶກຫັດໃນ EP ນີ້. ສຳລັບຜູ້ໃດທີ່ວ່າມີອັນໃດຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.